ເພິ່ນເວົ້າກະແຮງຢູ່ດອກ ແຕ່ກະຢ່າເພິ່ນດອກເນາະ ແຕ່ກະເຮັດຈັ່ງໃດພີ່ນ້ອງ ເພິ່ນຢາກເວົ້າ ແຕ່ເຮົາກະຫ້າມເພິ່ນບໍ່ໄດ້ ຄືວ່າຫັ້ນແຫຼະ ເພິ່ນດ້ວຍຄວາມທີ່ບໍ່ຮັກ ບໍ່ມັກໃນໂຕບ່າວຕູນຫັ້ນແຫຼະ ກໍເວົ້າຊັ້ນຊະ. ເປັນຫຍັງເຖິງບ່າວຕູນຈັ່ງເວົ້າຈັ່ງຊີ້ຕິ? ເພາະວ່າແນວນີ້ພີ່ນ້ອງເອີຍ ນີ້ ເບິ່ງ ບ່າວຕູນໃສ່ເບິ່ງ ເຫັນບໍ່ພີ່ນ້ອງ? ອາດເບິ່ງໃນກ້ອງອາດຊິລາງໆເນາະ ບ່າວຕູນຂໍອະນຸຍາດອ່ານໃຫ້ຟັງກໍແລ້ວກັນເນາະ. ຖ່າຍຄລິບ ອັນນີ້ FC ທ່ານນີ້ເພິ່ນ ທີ່ເພິ່ນບໍ່ມັກໃນໂຕບ່າວຕູນນັ້ນແຫຼະ ວ່າຊັ້ນຊະ. FC ທ່ານນີ້ເພິ່ນຄອມເມັນເຂົ້າມາໃສ່ ມາວ່າໃຫ້ຖ່າຍຄລິບກະເກງໃຈບ່າວຈັນ ບ່າວບຸນແດ່ ວ່າຊັ້ນ. ອັນນີ້ມາຖ່າຍຢູ່ ເກງໃຈເຂົາ ບໍ່ເກງໃຈເຂົາເລີຍ ວ່າຊັ້ນ. ບ້ານນ້ອງພັນ ນ້ອງພອນ ເພິ່ນກະບໍ່ຫຍຸ້ງ ວ່າຊັ້ນ. ອັນນີ້ຫຍັງ ຢາກຖ່າຍໝ່ອງໃດກະໄດ້ ວ່າຊັ້ນ. ເຊືອກໄປທຸກທີ່ ວ່າຊັ້ນຫັ້ນນະ ເພິ່ນວ່າໃຫ້ບ່າວຕູນນະ. ຊິເວົ້າ ດີໃຈທາງບ່າວຕູນນະ ຖ້າຫາກວ່າໝູ່ຄູ່ເຂົ້າມາ ແຕ່ອັນນີ້ເພິ່ນວ່າໃຫ້ເນາະ ເຊິ່ງບ່າວຕູນຄິດວ່າເປັນການດີ ຫຼາຍຜູ້ຫຼາຍຄົນເຂົ້າມາ ດີແບບໃດວ່າຕິ ຊ່ອຍໆກັນຖ່າຍເບິ່ງເນາະ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ ແລະ ເພິ່ນຢາກຊົດຢາກຊ່ອຍໃນຈຸດໃດຈຸດໜຶ່ງ. ເອົາ ຢ່າງເຊັ່ນ ຄືຍົກຕົວຢ່າງນີ້ແຫຼະ ນີ້ທາງບ່າວຕູນຂຶ້ນມາ ຂຶ້ນມາກະ ບ່າວຕູນກະເຄີຍເຂົ້າມາຢູ່ຮອບກ່ອນໆພຸ້ນພີ່ນ້ອງ ແລ້ວບ່າວຕູນກັບລົງໄປດຳເນີນການຢູ່ທາງພຸ້ນ ແລ້ວບັດນີ້ທາງພໍ່ກັບແມ່ລາວ ລາວເຫັນ ແລະ ລາວຢາກຊົດຊ່ອຍເລື່ອງນ້ຳເລື່ອງໃນ ຊ່ອຍນ້ອງຫົວນີ້ ເຈາະນ້ຳນີ້ພີ່ນ້ອງ. ທາງພໍ່ກັບແມ່ລາວກໍມອບໝາຍໜ້າທີ່ໃຫ້ທາງບ່າວຕູນນີ້ຂຶ້ນໄປແຈ້ງຂ່າວດີນ້ອງຫົວນີ້ເດີ ວ່າຊັ້ນ. ເປີດສົມທົບບ່າວຕູນເດີ ວ່າຊັ້ນ ເພື່ອຫຼາຍຜູ້ຫຼາຍຄົນ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫຼາຍໆຊ່ອງທາງ ແລະ ເພື່ອເພິ່ນຢາກຊົດຢາກຊ່ອຍນ້ອງເພິ່ນເລື່ອງນ້ຳເລື່ອງໃນ. ທາງພໍ່ກັບແມ່ເພິ່ນກໍຝາກເງິນມາໃຫ້ທາງບ່າວຕູນນີ້ຂຶ້ນມາແຈ້ງນ້ອງເພິ່ນ ແລະ ໃຫ້ທາງບ່າວຕູນນີ້ກະເປັນສະພານບຸນໃຫ້ເນາະ ທາງບ່າວຕູນ. ແມ່ນຫຍັງເດ້ບາດນີ້? ຊ່ວງວ່າເຮືອນງາມບໍ່ເນາະ ຫຼືວ່າຈັ່ງໃດ? ພໍດີເພິ່ນຜ່ານມາແຕ່ອັນທາງເຂົ້າມາພຸ້ນພີ່ນ້ອງ ຜ່ານເຮືອນນ້ອງຫົວເນາະ. ເອົາ ກ່ອນອື່ນພີ່ນ້ອງ ທາງບ່າວຕູນກະມາແອບໆຫຼົບໆຢູ່ຂ້າງຫ້ອງນ້ຳເນາະ ເພາະວ່າຊິຊົນຢູ່ຕາລ່າງເພິ່ນພັດ ຕາລ່າງເຮືອນເພິ່ນພັດມັນບໍ່ໄດ້ ເພາະວ່າເພິ່ນຕັດໄມ້ຕັດຕອກຂີ້ໄມ້ຄູໂຄບຢູ່. ເອົາ ພົບເຈີກັນອີກເນາະ. ຄລິບນີ້ພີ່ນ້ອງ ທາງບ່າວຕູນກໍໄດ້ມານັ່ງອັດຄລິບກ່ອນຈັກໜ້ອຍໜຶ່ງ ພໍດີພ້ອມກັບຟ້າຝົນເນາະ ຕົກ ຕົກແທ້ຕົກວ່າພີ່ນ້ອງເອີຍ ຝົນກໍໄດ້ ໂອ້ຍ ຄືຊິລິນເບິດມື້ແຫຼະມື້ນີ້. ເອົາ ກະ ແຕ່ວ່າມັນບໍ່ແຮງພີ່ນ້ອງ ຊິວ່າຈັ່ງໃດເນາະ. ພໍດີທາງບ່າວຕູນເຂົ້າມາກັບອາຈານສອງຄົນ ມື້ນີ້ກໍໄດ້ ທາງທີມງານກໍຍັງບໍ່ເຫັນເຂົ້າມາເທື່ອຢູ່ເນາະ. ພໍດີທາງບ່າວຕູນກໍວ່າຊິບໍ່ເວົ້າໃດໆ ພີ່ນ້ອງເອີຍ ແຕ່ກະຈັກຊິວ່າຈັ່ງໃດເນາະ ແຕ່ກະຂໍເວົ້າແດ່ໜ້ອຍໜຶ່ງວ່າຊັ້ນຊະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ນຳສະເໜີໂດຍບ່າວຕູນຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມມາມື້ນີ້ກະບ່າວຕູນເນາະ ກະຊິມາອະທິບາຍໃຫ້ຟັງ ກະຊິວ່າຈັ່ງໃດພີ່ນ້ອງ ບ່າວຕູນຊິລຳລຽງຈັ່ງໃດດີ. ກະມີທາງ FC ທ່ານໜຶ່ງທີ່ເພິ່ນໄດ້ວ່າໃຫ້ບ່າວຕູນ ວ່າຊັ້ນຊະ. ເພິ່ນແລະວ່າໃຫ້ທາງບ່າວຕູນເນາະ ແຕ່ກະຄລິບກ່ອນໆພຸ້ນແຫຼະ ຄລິບທີ່ທາງບ່າວຕູນໄດ້ຂຶ້ນມາຮອດ ແລ້ວກະແວະເຂົ້າມາຖ່າຍທຳ ຫຼືວ່າອັບເດດໃຫ້ທາງພີ່ນ້ອງໄດ້ເບິ່ງຮັບຊົມນຳກັນ ເຮືອນນ້ອງບົວເນາະ. ຄລິບເມື່ອວານນີ້ພີ່ນ້ອງ ກະບ່າວຕູນເຂົ້າໄປອ່ານເບິ່ງເນາະ ປຶດ ທຸກໆຄອມເມັນນະ ມີແຕ່ເພິ່ນຍິນດີນຳ ແລ້ວກະດີໃຈນຳ ແຕ່ເພິ່ນກະຊິແຫວກແນວຢູ່ FC ທ່ານນັ້ນນະ ທີ່ເພິ່ນຄອມເມັນເຂົ້າມາວ່າໃຫ້ບ່າວຕູນເນາະ ແຕ່ກະບໍ່ຮູ້ວ່າຈຸດປະສົງເພິ່ນແນວໃດ ທາງບ່າວຕູນກະບໍ່ຮູ້ນຳເພິ່ນເນາະ ບໍ່ມັກບ່າວຕູນບໍ ຫຼືວ່າຈັ່ງໃດ ກະບໍ່ເປັນຫຍັງພີ່ນ້ອງເນາະ. ເອົາ ທາງບ່າວຕູນກະຕ້ອງຂອບບຸນຂອບຄຸນເດ້ ທີ່ເຂົ້າມາ ຍັງເຂົ້າມາເບິ່ງຢູ່ຫັ້ນນະ ກະບ່າວຕູນກະບໍ່ໄດ້ຕິບໍ່ໄດ້ວ່າ ກະດີອົກດີໃຈ ຂອບບຸນຂອບຄຸນດ້ວຍຊ້ຳເນາະ. ແຕ່ວ່າເພິ່ນເວົ້າຈັ່ງຊີ້ພີ່ນ້ອງ ທາງບ່າວຕູນອະທິບາຍໃຫ້ຟັງ ແລະ ຊິອ່ານໃຫ້ຟັງເນາະ. ເພິ່ນເວົ້າກະແຮງຢູ່ດອກ ແຕ່ກະຢ່າເພິ່ນດອກເນາະ ແຕ່ກະເຮັດຈັ່ງໃດພີ່ນ້ອງ ເພິ່ນຢາກເວົ້າ ແຕ່ເຮົາກະຫ້າມເພິ່ນບໍ່ໄດ້ ຄືວ່າຫັ້ນແຫຼະ ເພິ່ນດ້ວຍຄວາມທີ່ບໍ່ຮັກ ບໍ່ມັກໃນໂຕບ່າວຕູນຫັ້ນແຫຼະ ເວົ້າຊັ້ນຊະ. ເປັນຫຍັງເຖິງບ່າວຕູນຈັ່ງເວົ້າຈັ່ງຊີ້ຕິ? ເພາະວ່າແນວນີ້ພີ່ນ້ອງເອີຍ ນີ້ ເບິ່ງ ບ່າວຕູນໃສ່ເບິ່ງ ເຫັນບໍ່ພີ່ນ້ອງ? ອາດເບິ່ງໃນກ້ອງອາດຊິລາງໆເນາະ ບ່າວຕູນຂໍອະນຸຍາດອ່ານໃຫ້ຟັງກໍແລ້ວກັນເນາະ. ຖ່າຍຄລິບ ອັນນີ້ FC ທ່ານນີ້ເພິ່ນ ທີ່ເພິ່ນບໍ່ມັກໃນໂຕບ່າວຕູນນັ້ນແຫຼະ ວ່າຊັ້ນຊະ. FC ທ່ານນີ້ເພິ່ນຄອມເມັນເຂົ້າມາໃສ່ ມາວ່າໃຫ້ຖ່າຍຄລິບກະເກງໃຈບ່າວຈັນບ່າວບຸນແດ່ວ່າຊັ້ນ. ອັນນີ້ມາຖ່າຍຢູ່ ເກງໃຈເຂົາ ບໍ່ເກງໃຈເຂົາເລີຍວ່າຊັ້ນ. ບ້ານນ້ອງພັນ ນ້ອງພອນ ເພິ່ນກະບໍ່ຫຍຸ້ງວ່າຊັ້ນ. ອັນນີ້ຫຍັງ ຢາກຖ່າຍໝ່ອງໃດກະໄດ້ວ່າຊັ້ນ ເຊືອກໄປທຸກທີ່ວ່າຊັ້ນຫັ້ນນະ ເພິ່ນວ່າໃຫ້ບ່າວຕູນນະ. ຊິເວົ້າງ່າຍໆ ຄ້າຍໆແບບວ່າ ຄືທາງບ່າວຕູນໄດ້ດຳເນີນການ ຫຼືວ່າເຮັດເຮືອນເຮັດຊານບ້ານນ້ອງພອນ ຫຼືວ່ານ້ອງກຶ ຢູ່ບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດນັ້ນແຫຼະພີ່ນ້ອງ. ແລະແບບວ່າ ເພິ່ນເວົ້າວ່າທາງບ່າວຈັນ ບ່າວບຸນ ກະເຂົາບໍ່ເຄີຍເຂົ້າໄປຫາໄປຫຍຸ້ງເລີຍ ກ່ຽວກັບງານບ່າວຕູນຫັ້ນນະ. ເຊິ່ງຖ້າຫາກວ່າເວົ້າແນວນີ້ ມັນກະບໍ່ຖືກພີ່ນ້ອງເນາະ ໃນຄວາມຄິດສ່ວນໂຕຂອງບ່າວຕູນເດ້ ເພາະວ່າໜຶ່ງ ບ່າວຕູນຄິດແຕ່ວ່າເປັນທີມງານດຽວກັນຫັ້ນນະ ເຊິ່ງເຮົາກໍບໍ່ໄດ້ວ່າຊິໄປຫ້າມ ຊິໄປບໍ່ໃຫ້ໝູ່ຄູ່ເຂົ້າໄປຖ່າຍ. ບ່າວຕູນບໍ່ໄດ້ຄິດເລີຍພີ່ນ້ອງ ບໍ່ຄິດໃນຫົວ ມີແຕ່ຍິນດີດ້ວຍຊ້ຳ ໝູ່ເຂົ້າມາຖ່າຍ ຊ່ອຍກັນໂປຣໂມດ ຊ່ອຍກັນຖ່າຍ ເພື່ອວ່າມີຜູ້ໃຫຍ່ຫຼາຍໆຊ່ອງທາງ ຄືທາງຊ່ອງທາງໝູ່ຄູ່ເນາະ ແຕ່ລະຜູ້ແຕ່ລະຄົນ ຜູ້ໃຫຍ່ໃຈດີເພິ່ນແຕ່ລະທ່ານ ອາດເພິ່ນເຫັນ ເພິ່ນອາດຊິຊ່ອຍໃນຈຸດໃດຈຸດໜຶ່ງຫັ້ນນະ. ທາງບ່າວຕູນຍິນດີຊ້ຳໃດ ແຕ່ລະເຄສທີ່ຜ່ານມາ ຫຼືວ່ານູ່ນນີ້ນັ້ນ ກະຕາມແຕ່ ແຮງຢາກໃຫ້ໝູ່ເຂົ້າໄປຖ່າຍນຳແຫຼະພີ່ນ້ອງ ຊ່ອຍໆກັນຫັ້ນນະ. ເຊິ່ງເພິ່ນເວົ້າແນວນີ້ ຖ້າຫາກວ່າກ່ອນຊິເອີ່ຍຄຳນີ້ອອກມາເນາະ ຖ້າຫາກວ່າບ່າວຕູນບໍ່ໄດ້ຢູ່ໃນທີມງານດຽວກັນ ຫຼືວ່າມາຖ່າຍງານໝູ່ ອັນນີ້ບ່າວຕູນກໍບໍ່ແປກຫຼອກທີ່ເພິ່ນເວົ້າປຸດພຸ້ນປຸດພີ້ຫັ້ນນະ. ອັນນີ້ບໍ່ແປກ ຖ້າວ່າເພິ່ນ ຄືບ່າວຕູນຢູ່ທີມງານອື່ນຊະ ແລະ ອັນເວົ້າຂໍໂທດນຳພີ່ນ້ອງ ເຊືອກເຂົ້າມາຖ່າຍທີມງານ ອັນງານຂອງໝູ່ຫັ້ນນະເນາະ. ໂຕນີ້ເພິ່ນເວົ້າ ທາງບ່າວຕູນບໍ່ຖຽງໂຕນີ້ຫັ້ນນະ ແລະ ເຊິ່ງເຮົາເອົາໂຕຄຳວ່າທີມງານນີ້ເປັນທີ່ຕັ້ງຫັ້ນນະພີ່ນ້ອງ. ເຊິ່ງວ່າທີມງານດຽວກັນ ແລ້ວກະເຮົາກະຊ່ອຍໆກັນ ມັນຊິດີກວ່າ ແລະ ມຸມມອງຊິດີກວ່າ ຈັ່ງບ່າວຕູນຄິດໄປແນວນີ້ພີ່ນ້ອງເນາະ. ຖ້າຫາກວ່າເຄສທີ່ຜ່ານມາຄືເຮືອນນ້ອງພອນ ນ້ອງພັນ ທາງບ່າວຕູນກໍບໍ່ໄດ້ເຄີຍຫ້າມວ່າບໍ່ໃຫ້ໝູ່ຄູ່ທີມງານເຂົ້າໄປຖ່າຍເດີ. ຖ້າບ່າວຕູນເວົ້າແນວນັ້ນ ແລະ ທີມງານບໍ່ເຂົ້າໄປຫຍຸ້ງ ໝູ່ຄູ່ບໍ່ເຂົ້າໄປຫຍຸ້ງນັ້ນ ແລະ ບ່າວຕູນມາຖ່າຍງານໝູ່ ອັນນັ້ນມັນບໍ່ແປກພີ່ນ້ອງ ອັນນັ້ນສາມາດເວົ້າໄດ້ ຫຼືວ່າວ່າໃຫ້ບ່າວຕູນໄດ້. ຊຶ່ງບ່າວຕູນຕົນ ງານແຕ່ລະງານທີ່ບ່າວຕູນໄດ້ຮັບຜິດຊອບບໍ່ ຫຼືວ່ານູ້ນນີ້ນັ້ນ ບ່າວຕູນບໍ່ເຄີຍເວົ້າແມ້ແຕ່ຄຳດຽວວ່າຫ້າມໝູ່ຄູ່ເຂົ້າໄປຖ່າຍທຳເຄສຂອງບ່າວຕູນນູ້ນນີ້ນັ້ນ ບ່າວຕູນບໍ່ເຄີຍ ມີແຕ່ຍິນດີດ້ວຍຊ້ຳ ໃຫ້ໝູ່ຄູ່ເຂົ້າມາຖ່າຍນຳກັນຫັ້ນນະ. ດີໃຈທາງບ່າວຕູນນະ ຖ້າຫາກວ່າໝູ່ຄູ່ເຂົ້າມາ ແຕ່ອັນນີ້ເພິ່ນວ່າໃຫ້ເນາະ. ຊຶ່ງຄືທາງບ່າວຕູນນີ້ກໍຂຶ້ນມາກໍແວະວຽນຖາມຂ່າວທາງນ້ອງເພິ່ນ ກໍ ຊຶ່ງມັນກໍ ບ່າວຕູນຄິດວ່າເປັນການດີ ຫຼາຍຜູ້ຫຼາຍຄົນເຂົ້າມາ ດີແບບໃດວະຕິ ຊ່ອຍໆກັນຖ່າຍເບິ່ງເນາະ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ ແລະ ເພິ່ນຢາກຊົດຢາກຊ່ອຍໃນຈຸດໃດຈຸດໜຶ່ງ. ເອົາ ຢ່າງເຊັ່ນ ຄືຍົກຕົວຢ່າງນີ້ແຫຼະ ນີ້ທາງບ່າວຕູນຂຶ້ນມາ ຂຶ້ນມາກະ ບ່າວຕູນກໍເຄີຍເຂົ້າມາຢູ່ຮອບກ່ອນໆພຸ້ນພີ່ນ້ອງ ແລ້ວບ່າວຕູນກັບລົງໄປດຳເນີນການຢູ່ທາງພຸ້ນ ແລ້ວບັດນີ້ທາງພໍ່ກັບແມ່ລາວ ລາວເຫັນ ແລ້ວລາວຢາກຊົດຊ່ອຍເລື່ອງນ້ຳເລື່ອງໃນ ຊ່ອຍນ້ອງຫົວນີ້ ເຈາະນ້ຳນີ້ພີ່ນ້ອງ. ທາງພໍ່ກັບແມ່ລາວກໍມອບໝາຍໜ້າທີ່ໃຫ້ທາງບ່າວຕູນນີ້ຂຶ້ນໄປແຈ້ງຂ່າວດີນ້ອງຫົວນີ້ເດີວ່າຊັ້ນ ເປີດສົມທົບບ່າວຕູນເດີວ່າຊັ້ນ ເພື່ອຫຼາຍຜູ້ຫຼາຍຄົນ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫຼາຍໆຊ່ອງທາງ ແລະ ເພື່ອເພິ່ນຢາກຊົດຢາກຊ່ອຍນ້ອງເພິ່ນເລື່ອງນ້ຳເລື່ອງໃນ. ທາງພໍ່ກັບແມ່ເພິ່ນກໍຝາກເງິນມາໃຫ້ທາງບ່າວຕູນນີ້ ຂຶ້ນມາແຈ້ງນ້ອງເພິ່ນ ແລະ ໃຫ້ທາງບ່າວຕູນນີ້ກະເປັນສະພານບຸນໃຫ້ເນາະ. ທາງບ່າວຕູນກະດີໃຈທີ່ທາງພໍ່ກັບແມ່ເພິ່ນໄດ້ໄວ້ວາງໃຈໃຫ້ກັບບ່າວຕູນເນາະ ກັບທັງຄອບຄົວຂອງພໍ່ກັບແມ່ລາວແຫຼະ ທັງລູກ ທັງນ້ອງຮັກລາວເນາະ ເບິດທັງແປດທ່ານເພິ່ນ ທີ່ໄດ້ຮ່ວມກັນສົມທົບເຂົ້າມາ ໃຫ້ທາງບ່າວຕູນມາເປັນສະພານບຸນໃຫ້. ກະທາງບ່າວຕູນໄດ້ມາແຈ້ງນ້ອງເພິ່ນແລ້ວ 9 ລ້ານກັບ 5 ແສນ ແລ້ວກະທາງບ່າວໄລນຳແດ່ເນາະ. ບ່າວຕູນກໍເລີຍຂຶ້ນມາຫັ້ນນະພີ່ນ້ອງ ມາແຈ້ງຂ່າວດີນີ້ ຢ່າງເຊັ່ນ ຍົກຕົວຢ່າງຄືຈັ່ງຊີ້ແຫຼະ ກະເລື່ອງນ້ຳເລື່ອງໃນເນາະ ຫຼາຍຜູ້ຫຼາຍຄົນ FC ເພິ່ນກະເຊຍ ຢາກໃຫ້ນ້ອງເພິ່ນໄດ້ນ້ຳໄດ້ໃນໃຊ້ ແລ້ວກະນີ້ແຫຼະ ໃນການດີຫຼາຍຜູ້ຫຼາຍຄົນເນາະ ທີ່ໄດ້ເຂົ້າມາຖ່າຍທຳ ຖ້າວ່າບໍ່ຜູ້ໃຫຍ່ທາງໜຶ່ງກະທາງໜຶ່ງ ຢ່າງເຊັ່ນ ຍົກຕົວຢ່າງຄືບ່າວຕູນນີ້ແຫຼະ ຂຶ້ນມາ ເຖິງແມ້ວ່າບ່າວຕູນບໍ່ມີງົບທີ່ສົມທົບຊື້ໄມ້ຝາໂຊລາ ແລ້ວກະຄ່າສ້າງເຂົ້າເຮືອນນ້ອງເພິ່ນນີ້ກະ ຢ່າງໜ້ອຍບ່າວຕູນກໍຍັງມີງົບເຈາະນ້ຳຫັ້ນນະພີ່ນ້ອງ ມັນກໍເປັນການດີຕໍ່ກັບນ້ອງເພິ່ນແບບຊີ້. ແລ້ວກະດີດ້ວຍຊ້ຳໄປເນາະ ບ່າວຕູນຄິດໄປແນວບວກແນວນີ້ພີ່ນ້ອງ. ຖ້າຫາກວ່າເນາະ ເພິ່ນບໍ່ມັກໃນຕົວບ່າວຕູນກະບໍ່ເປັນຫຍັງເນາະ ກະເພິ່ນກະ ອັນນີ້ເຮົາກະບໍ່ວ່າກັນນະ ແຕ່ກະຢ່າເພິ່ນຫຼອກ ທາງບ່າວຕູນກະບໍ່ໄດ້ວ່າຈັ່ງໃດ ກະບ່າວຕູນກະມາຕາມໜ້າທີ່ ຫຼືວ່າເຮົາກະເຄີຍເຂົ້າມາຫານ້ອງເພິ່ນ ແລ້ວກະໜຶ່ງມາມັນກະເປັນທີມງານດຽວກັນ ແລ້ວກະຊ່ອຍໆກັນເຂົ້າມາເນາະ ຫຼືວ່າແວະວຽນຢ້ຽມຢາມຖາມຂ່າວທາງນ້ອງເພິ່ນນັ້ນແຫຼະ ວ່າຊັ້ນຊະພີ່ນ້ອງ. ໃຜຊິວ່າແນວໃດກະຢ່າ ຄືວ່າແຫຼະພີ່ນ້ອງ ທາງບ່າວຕູນກະຍຶດໝັ້ນໃນອຸດົມການທາງທີມງານວ່າຊັ້ນຊະ. ຈັ່ງໃດເຮົາກະທີມງານດຽວກັນຢູ່ແລ້ວ ເຖິງຊິເປັນງານໃຜກະແລ້ວແຕ່ພີ່ນ້ອງເນາະ ເພາະວ່າແຕ່ລະຜູ້ແຕ່ລະຄົນນີ້ກະບໍ່ໄດ້ວ່າ ເຄສນີ້ຂອງກູເດີ ຊຸມໂຕບໍ່ຕ້ອງເຂົ້າມາຖ່າຍ ບໍ່ແມ່ນແນວນັ້ນພີ່ນ້ອງ ບໍ່ມີແນວນັ້ນເນາະ. ມີແຕ່ວ່າເຮົາກໍຖາມໄຖ່ຖາມເບິ່ງວ່າໃນສ່ວນໃດໄດ້ຫຍັງແດ່ ໄດ້ຫຍັງແດ່ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາຫັ້ນນະ. ນະພີ່ນ້ອງ. ມັນເປັນການດີດ້ວຍຊ້ຳ ທາງບ່າວຕູນແນມນະ ຊ່ອຍໆກັນ. ອັນນີ້ເວົ້າແບບວ່າ ຄືບ່າວຕູນນີ້ແບບ ຢູ່ໃນທີມງານອື່ນແຫຼະ ມາຍາດງານໝູ່ຖ່າຍຫັ້ນນະ. ຄຳວ່າທາງບ່າວຕູນຢູ່ທີມງານອື່ນແລ້ວມາຍາດງານໝູ່ຖ່າຍນະ ອັນນີ້ບ່າວຕູນບໍ່ຖຽງພີ່ນ້ອງເນາະ ບ່າວຕູນເຂົ້າໃຈຢູ່. ແຕ່ວ່າກໍຄື ຈັ່ງຊີ້ແຫຼະນີ້ ເຮືອນ ນະຕອນນີ້ເປັນເຮືອນແມ່ຕູ້ອາຍຸ 6 ປີນະ. ທາງທີມງານໝູ່ຄູ່ຖາມ ຫຼືວ່າໃຜຖ່າຍ ທາງບ່າວຕູນກໍບໍ່ໄດ້ຊິເອີ່ຍປາກວ່າ ບໍ່ຕ້ອງຖ່າຍເດີ ເຮັດຂ້ອຍນູ້ນນີ້ນັ້ນ ບໍ່ ບ່າວຕູນບໍ່ເຄີຍຖ່າຍ. ກໍມີແຕ່ອະທິບາຍໃຫ້ໝູ່ຄູ່ຟັງ ແລະ ຜູ້ໃຫຍ່ໃຈດີ FC ເພິ່ນໄດ້ຮັບຮູ້ນຳກັນເນາະ. ກະຄືຈັ່ງຊີ້ແຫຼະ ກໍຍັງຂາດຫຼາຍຢ່າງຢູ່ ເຮືອນແມ່ຕູ້ອາຍຸ 6 ປີເນາະ ໄມ້ຝາໂຊລາແດ່ ແຜ່ນອາລູຊິງແດ່ພີ່ນ້ອງ ກໍຄ່າຊ່າງນຳແດ່ຫັ້ນນະ. ກໍທາງບ່າວຕູນຍິນດີໄດ໋ ຖ້າໝູ່ຄູ່ເຂົ້າໄປຖ່າຍຊ່ອຍໆກັນ ໂປຣໂມດຊ່ອຍກັນ ບ່າວຕູນແຮ່ງຍິນດີດ້ວຍຊ້ຳ. ເພື່ອວ່າຫຍັງວ່າຕິ ຢາກໃຫ້ທາງແມ່ຕູ້ເພິ່ນນີ້ ໄດ້ເຮືອນດີໆງາມໆຄືໝູ່ຢູ່ ໜ້າໜາວເຂົ້າມາຮອດແລ້ວຫັ້ນນະພີ່ນ້ອງ. ທາງບ່າວຕູນຄິດແນວນັ້ນເນາະ ບໍ່ວ່າຊິເປັນເຂດໃດກໍຕາມແຕ່ ທາງບ່າວຕູນຍິນດີດ້ວຍຊ້ຳເນາະ. ເອົາ ຖ້າໃນເມື່ອເພິ່ນເວົ້າແນວນັ້ນ ກໍຊິວ່າຈັ່ງໃດກໍປ່ອຍເພິ່ນນັ້ນແຫຼະພີ່ນ້ອງເອີຍ. ແຕ່ເຫັນເພິ່ນຄອມເມັນເຂົ້າມາໃນຄລິບໂຕມື້ວານນີ້ ທີ່ທາງບ່າວຕູນໄດ້ເຂົ້າມາຖ່າຍແລກໆ ກ່ອນທີ່ບ່າວຕູນຈະແຈ້ງຂ່າວດີນ້ອງເພິ່ນ ແລ້ວກໍບໍ່ເຫັນເພິ່ນເຂົ້າມາເມັ້ນອີກເລີຍຫັ້ນນະເນາະ. ຫຼືວ່າເພິ່ນເບິ່ງຢູ່ບໍ່ ຫຼືວ່າຈັ່ງໃດເນາະ. ກໍຄືເຫັນແຫຼະພີ່ນ້ອງ ເພາະວ່າ ຫຼືວ່າເພິ່ນບໍ່ເຫັນ ທາງບ່າວຕູນໄດ້ຂຶ້ນມານຳໝູ່ຄູ່ບໍ່ເນາະ ຫຼືວ່າຈັ່ງໃດ ຢ້ານອາດຊິຕື່ນແດ່ບໍ່ຈັກ. ກະຄືເຫັນນັ້ນແຫຼະພີ່ນ້ອງເນາະ ແຕ່ງານແຕ່ລະຜູ້ແຕ່ລະຄົນ ຊຶ່ງໄດ້ຮັບໜ້າທີ່ມອບໝາຍ ແຕ່ລະເຂດແຕ່ລະຈຸດ ມັນອາດຊິບໍ່ໄດ້ຢູ່ໃກ້ກັນຫັ້ນນະ. ຄືຢ່າງເຊັ່ນ ບ່າວຍາວກັບບ່າວດີ ກະແມ່ນເຮືອນນ້ອງບຸນທະວີ ນະຕອນນີ້ ຢູ່ພຸ້ນແຫຼະ ດົງເຫັນເນາະ ແລະ ບ່າວຕູນກະ ນະຕອນນີ້ແມ່ນບ່າວຕູນໄດ້ຮັບເຮັດເຮືອນແມ່ຕູ້ອາຍຸ 6 ປີ ກະຢູ່ພະລານໄຊນີ້ ແລ້ວກະທາງທີມງານອີກໝູ່ຄູ່ກະຂຶ້ນມາເຊໂປນພີ້ຫັ້ນນະພີ່ນ້ອງ. ມັນອາດຊິບໍ່ໄດ້ໄປນຳກັນ ຄືຊີ້ແຫຼະ ເປັນບາງຄັ້ງບາງຄາວ ບາງເທື່ອເນາະ ກະໄດ້ຂຶ້ນມາຈັ່ງຊີ້ນະພີ່ນ້ອງ ໄດ້ຂຶ້ນມາພົບເຈີກັນ ກະແວະວຽນເຂົ້າມາ ກະຄືຈັ່ງຊີ້ແຫຼະ. ບ່າວຕູນມີງານ ມີໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ ທາງບ່າວຕູນກະໄດ້ຂຶ້ນມາພີ່ນ້ອງ ກະແບ່ງເວລາມາພຸ້ນແດ່ພີ້ແດ່. ມື້ວານນີ້ທາງບ່າວຕູນກະໄດ້ໄປມອບເຄື່ອງມອບຂອງໃຫ້ກັບຄອບຄົວຂອງນ້ອງຫວາຍ ທີ່ທາງຜູ້ໃຫຍ່ໃຈດີຢູ່ສະຫະລັດອາເມລິກາໄດ້ຝາກເງິນມາໃຫ້ທາງບ່າວຕູນກະດົນເຕີບແຫຼະ. ຕອນບ່າວຕູນຢູ່ພະລານພຸ້ນ ບ່າວຕູນກະໄດ້ແບ່ງເວລາຈາກພຸ້ນຂຶ້ນມາພີ້ ບ່າວຕູນກະຊື້ເຂົ້າສອງກະສອບ ແລ້ວກະພ້ອມກັບນົມເນາະ ພ້ອມກັບນົມເດັກນ້ອຍນີ້ 10 ກ່ອງ ແລ້ວກະນົມແລັກຕາຊອຍສອງແພັກໃຫຍ່ ແລ້ວກະຂະໜົມໝີ່ສາມ ແລ້ວກະເງິນສ່ວນທີ່ເຫຼືອ ທາງບ່າວຕູນກະໄດ້ມອບໝາຍໃຫ້ກັບນ້ອງເພິ່ນ ຕາມຈຸດປະສົງຂອງທາງຜູ້ໃຫຍ່ໃຈດີເນາະ ທາງຄະນະຂອງທາງຜູ້ໃຫຍ່ໃຈດີເພິ່ນຢູ່ທາງສະຫະລັດອາເມລິກາ ທີ່ເພິ່ນໄດ້ເບິ່ງໄດ້ຮັບຊົມຢູ່ ແລ້ວກະຝາກເງິນມາໃຫ້ທາງບ່າວຕູນນີ້ເປັນສະພານບຸນໃຫ້ຕໍ່ຫັ້ນນະພີ່ນ້ອງ. ທາງບ່າວຕູນກໍໄດ້ດຳເນີນການໃຫ້ແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ໃນຈຸດນັ້ນພີ່ນ້ອງເອີຍ. ຄືຊີ້ແຫຼະ ບ່າວຕູນກໍແບ່ງເວລາໄປນູ້ນນີ້ນັ້ນ ໄດ້ເບິດ ບ່າວຕູນໄປໄດ້ເບິດພີ່ນ້ອງເນາະ. ຂໍແຕ່ວ່າຜູ້ໃຫຍ່ໃຈດີເພິ່ນໄວ້ວາງໃຈ ແລ້ວກະໃຫ້ທາງບ່າວຕູນນີ້ເປັນສະພານບຸນໃຫ້ ບໍ່ວ່າຊິເປັນເຂດໃດກໍຕາມແຕ່ເນາະ. ຢ່າງເຊັ່ນຄືເຂດທີ່ຜ່ານມາ ຫຼືວ່າ ນະຕອນນີ້ກໍຕາມແຕ່ພີ່ນ້ອງ ທາງບ່າວຕູນຍິນດີເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານ ທີ່ເພິ່ນໄວ້ໃຈທາງບ່າວຕູນນີ້ ໄວ້ເນື້ອເຊື່ອໃຈ ແລະ ໃຫ້ຝາກເງິນມາໃຫ້ທາງບ່າວຕູນ ແລະ ໃຫ້ໄປມອບຕໍ່ເນາະ ຕາມຈຸດປະສົງທີ່ເພິ່ນຢາກຊ່ອຍ ຢ່າງເຊັ່ນ ເຮັດເຮືອນເຮັດຊານ ຮ່ວມສົມທົບເຮັດເຮືອນນຳເດີ ບ່າວຕູນເດີ ນູ່ນນີ້ນັ້ນ ຊິຮ່ວມໃນສ່ວນໃດກະຕາມແຕ່ຍິນດີ ບໍ່ວ່າ ອັນນີ້ກະໄດ້ພີ່ນ້ອງເນາະ ຫຼືວ່າຕາມຈຸດປະສົງຜູ້ໃຫຍ່ເພິ່ນ ເພິ່ນມອບມາໃຫ້ ຊື້ເຂົ້າຊື້ນ້ຳ ຊື້ນູ່ນຊື້ນີ້ເດີ ບ່າວຕູນກະຊື້ໃຫ້ ບໍ່ເຄີຍຂັດຂ້ອງເນາະ ຍິນດີພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ ຍິນດີ ທາງບ່າວຕູນກະໄດ້ຍິນດີເປັນສະພານບຸນໃຫ້. ເອົາ ກະຊິປະມານນີ້ແຫຼະພີ່ນ້ອງ ທາງບ່າວຕູນກະບໍ່ມີຫຍັງເນາະ ກະແຄ່ວ່າ ວ່າຊິບໍ່ເວົ້າແຫຼະ ແຕ່ກັນໜ້ອຍໜຶ່ງວ່າຊັ້ນຊະ ເພິ່ນກະເວົ້າໃສ່ບ່າວຕູນກະແຮງຢູ່ ເຊືອກທຸກທີ່ວ່າຊັ້ນຫັ້ນນະ ເວົ້າໃສ່ບ່າວຕູນກະ ໂອ້ຍເນາະ ຈັກຊິວ່າຈັ່ງໃດ. ເອົາ ກະແລ້ວແຕ່ເພິ່ນ ຄືວ່າຫັ້ນແຫຼະ. ຟັງເບິ່ງມື້ນີ້ເນາະ ບ່າວຕູນຟັງເບິ່ງຝົນຟ້າອາກາດ ຖ້າວ່າຝົນມັນຢຸດຕົກ ທາງບ່າວຕູນກະຊິໄດ້ເດີນທາງ ເພາະວ່າທາງຜູ້ເພິ່ນຮັບຫາໄມ້ມາໃຫ້ທາງບ່າວຕູນນະ ເພິ່ນໄດ້ໂທມາທາງບ່າວຕູນແລ້ວ ວ່າໄດ້ໄມ້ຄົບແລ້ວວ່າຊັ້ນ. ເພາະສະນັ້ນແລ້ວ ທາງບ່າວຕູນກະຊິໄດ້ເບິ່ງຕາມສະພາບອາກາດນີ້ແຫຼະ ຖ້າວ່າຝົນຢຸດຕົກ ຫຼືວ່າຕົກບໍ່ແຮງ ບ່າວຕູນກະຊິຊື້ຜ້າກັນຝົນ ແລ້ວກະເມືອດຳເນີນການທາງພຸ້ນຕໍ່ເນາະ. ງານໜ້າທີ່ບ່າວຕູນໄດ້ຮັບມອບໝາຍຢູ່ພຸ້ນຕໍ່ພີ່ນ້ອງເອີຍ. ເອົາ ຈັ່ງໃດທາງບ່າວຕູນກະຝາກຄືເກົ່າເດີພີ່ນ້ອງເດີ ຖ້າຫາກວ່າໄດ້ເບິ່ງໄດ້ຮັບຊົມຢູ່ໃນຄລິບນີ້ເນາະ ສຳລັບເຄສຂອງເຮືອນແມ່ຕູ້ອາຍຸ 6 ປີ ຖ້າຫາກວ່າທ່ານໃດເພິ່ນຢາກຮ່ວມທຳບຸນ ຢາກຊົດຢາກຊ່ອຍ ກະຍັງຂາດຫຼາຍສິ່ງຫຼາຍຢ່າງຢູ່ ທາງບ່າວຕູນກະຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ຊ່ອງທາງການຕິດຕໍ່ກະຄືບ່າວຕູນໄດ້ເວົ້າໄປຫຼາຍໆຄລິບແຫຼະ ບ່າວຕູນຊິປັກໝຸດໄວ້ຢູ່ໜ້າໄທມລາຍພີ່ນ້ອງ ກ່ອນຊິເຂົ້າເບິ່ງຄລິບ ບ່າວຕູນຊິວາງໄທມລາຍໄວ້ຢູ່ ຊ່ອງທາງການຕິດຕໍ່ມີທັງເຟສບຸກ ແລ້ວກະລາຍ ເບີວັອດແອັບ ເບີໂທຕິດຕໍ່ ຄົບເບິດເລີຍຢູ່ໃນຫັ້ນພີ່ນ້ອງ ຊິຕິດຕໍ່ທາງບ່າວຕູນໃນຊ່ອງທາງໃດກະໄດ້ ທາງເຟສບຸກກະໄດ້ ທາງລາຍກະໄດ້ເນາະ ຕິດຕໍ່ທາງເບີໄດ້ເບິດ ທາງເຟສຢູ່ໃນຫັ້ນເບິດເລີຍພີ່ນ້ອງເນາະ. ເອົາ ກະມີແຕ່ວ່າຝາກຫັ້ນແຫຼະພີ່ນ້ອງ ທາງບ່າວຕູນກະໄດ້ຢາກທຳຄວາມຝັນຂອງແມ່ຕູ້ເພິ່ນຢາກໃຫ້ເປັນຈິງ ເພາະວ່າໜ້າໜາວເຂົ້າມາແລ້ວ ທາງບ່າວຕູນກະຢາກໃຫ້ແລ້ວໄວໆເນາະ. ດູໂຕນລາວພີ່ນ້ອງ ແຕ່ດູໂຕນຈັກຊິວ່າຈັ່ງໃດ. ອະນຸໂມທະນາບຸນນຳກັນເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ທາງບ່າວຕູນກະບໍ່ມີຫຍັງຫຼາຍເນາະ ກະຖ້າຫາກວ່າເນາະ ທາງບ່າວຕູນເຮັດແລ້ວ ເວົ້າແລ້ວມັນບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ເວົ້າຈາບໍ່ມ່ວນ ທາງບ່າວຕູນກະກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ. ທາງບ່າວຕູນກະດີອົກດີໃຈທີ່ FC ແລະຜູ້ໃຫຍ່ໃຈດີຫຼາຍໆທ່ານທີ່ເພິ່ນໄວ້ວາງໃຈ ສົ່ງກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດເນາະ. ບໍ່ປະບໍ່ຖິ້ມບ່າວຕູນ ມອບໝາຍງານໃຫ້ທາງບ່າວຕູນ ໃຫ້ເປັນສະພານບຸນໃຫ້ ກະດີອົກດີໃຈ ທາງບ່າວຕູນກະໄດ້ ຂໍໃຫ້ຢູ່ດີມີແຮງເດີ ຜູ້ໃຫຍ່ໃຈດີທຸກທ່ານ ແລະ FC ທີ່ຕິດຕາມທາງບ່າວຕູນຢູ່ເບິດສູ່ຄູ່ສູ່ຄົນເນາະ. ບ່າວຕູນກະບໍ່ມີຫຍັງຕອບບຸນແທນຄຸນ ກະມີແຕ່ຄຳອວຍພອນອວຍໄຊທີ່ຈະສົ່ງເຖິງຫາເນາະ ແລ້ວກະມີແຕ່ເອົາຜົນງານນີ້ແຫຼະພີ່ນ້ອງ ເຫື່ອແຮງທາງບ່າວຕູນນີ້ແຫຼະ ເຮັດໃຫ້ເຫັນວ່າຊັ້ນຊະເນາະ. ເອົາ ກະຂອບບຸນຂອບຄຸນຫຼາຍໆທີ່ເຂົ້າມາເປັນກຳລັງແຮງໃຈເນາະ ຕິດຕາມຄອຍຊັບພອດໂດຍຕະຫຼອດມາ. ສາທຸເດີພີ່ນ້ອງ ໃຫ້ຢູ່ດີມີແຮງ. ເອົາ ສຳລັບຄລິບນີ້ທາງບ່າວຕູນກະຊິໄດ້ຂໍລ່ຳລາ ແລະຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເປັນກຳລັງແຮງໃຈ ແລະຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ. ໄປ ບາດນີ້ຝົນກະຕົກແຕ່ວ່າຕະເວັນເນາະ.